ມື້ນີ້ຈະມາແນະນຳຟີເຈີໃໝ່ເນາະ ຈະເປັນເກມສຳລັບໄວ້ຫຼິ້ນນຳລູກຄ້າຕົວນີ້ ນີ້ເນາະ. ໂອເຄ ມາກົດກັນ ເຊິ່ງໃນຕົວເກມ ເຊິ່ງໃນຕົວເກມກໍຈະໜ້າຕາປະມານນີ້ເນາະ. ພວກນີ້ເນາະ ໜຶ່ງ ສອງ ສາມ ເຮົາສາມາດຕັ້ງໄດ້ດ້ວຍຕົວເອງເນາະ. ດຽວເຮົາຈະປະຕັດ ດຽວເຮົາມາລອງຫຼິ້ນກັນກ່ອນ ໂດຍກົດປຸ່ມ ຈະມີເອຟເຟັກສຽງ ຄືສະແດງຄວາມຍິນດີ ກະສາມາດແບບເຮົາປັບຕາມໃຈວ່າຢາກໃຫ້ມັນສະແດງ ຫຼືວ່າຢາກມີໂປຣໂມຊັນບໍ່ ອີ່ຫຍັງວ່າກັບລູກຄ້າ. ດຽວເຮົາມາລອງຕັ້ງເຊັດຄ່າວ່າໃຫ້ມັນມີ ໃຫ້ໄດ້ແບບເຊັດຄ່າລາງວັນນະ ວ່າຈະເປັນອີ່ຫຍັງ. ໂດຍມາທີ່ປຸ່ມນີ້ເນາະ ຕັ້ງຄ່າທາງເທິງ. ໂອເຄ ກົດເຂົ້າໄປເລີຍ. ໂອເຄ ເຂົ້າມາແລ້ວ ຈະເຫັນວ່າມັນຍັງບໍ່ມີເນາະ ຈະມີແຕ່ມາເພີ່ມໃໝ່ຕົວນີ້ ຕົວນີ້ ເພີ່ມເຂົ້າໄປເລີຍ. ດຽວຊິເພີ່ມເຂົ້າໄປກ່ອນ ຢ່າງເຊັ່ນ ນ້ຳດື່ມຟຣີ ໜຶ່ງຂວດ. ໂອເຄ ນ້ຳໜັກການຊະນະກໍຄືໂອກາດຂອງການທີ່ວ່າມັນຈະອອກນ້ຳດື່ມຟຣີໜຶ່ງຂວດເທົ່າໃດ ຍິງໃສ່ຈຳນວນຫຼາຍ ຢ່າງເຊັ່ນ 100 ມັນຈະອອກໜຶ່ງນ້ຳດື່ມຂວດ ຟຣີຂວດໜຶ່ງຕະຫຼອດເລີຍ. ຖ້າມີລາງວັນອັນອື່ນຈັກສອງອັນເນາະ ເຊັດເປັນໜຶ່ງ ໜຶ່ງແລ້ວ ຕົວເນີ້ຍເປັນ 100 ມັນກໍຈະອອກນ້ຳດື່ມຟຣີໜຶ່ງຂວດຫຼາຍທີ່ສຸດ. ໂອເຄ ກົດຕໍ່ປຶບ ດຽວຈະເພີ່ມຈັກສາມອັນເນາະ. ດຽວ ໂອເຄ ຫຼັງຈາກເຮົາເພີ່ມມາແລ້ວສາມອັນ ສາມລາຍການນີ້ ຈະເພີ່ມຕົວຢ່າງໃຫ້ເບິ່ງເນາະ. ລອງອີກຄັ້ງ ສ່ວນຫຼຸດ 10% ປະມານນີ້ເນາະ. ແລ້ວເຮົາກໍກັບມາໜ້າໝູນເລີຍ ມັນກໍຈະເຮັດ ຈະສັງເກດວ່າຈະມີສາມອັນເນາະ ຕາມທີ່ເຮົາຕັ້ງຄ່າໄວ້ເລີຍ. ບັດນີ້ເຮົາກໍເອົາໃຫ້ລູກຄ້າຫຼິ້ນ ເວລາເຂົາເຈົ້າມາຊື້ຂອງ ຫຼືວ່າມາອີ່ຫຍັງກໍຕາມ ຂຶ້ນກັບຮ້ານເລີຍວ່າຊິເອົາໄປອາແດັບໃຫ້ ໄປຫຼິ້ນກັບລູກຄ້າຂອງຕົວເອງແນວໃດ. ແລ້ວເຂົາຊື້ຂອງຫຼືວ່າຫຍັງ ແລ້ວກໍໃຫ້ເຂົາເຈົ້າໝູນນີ້ ກໍກົດປຶບ ໄດ້ນ້ຳດື່ມຟຣີໜຶ່ງຂວດ. ອັນນີ້ກະເຫັນບໍ່ ໂອກາດຂອງນ້ຳດື່ມຟຣີໜຶ່ງຂວດມັນຈະອອກຕະຫຼອດ ເພາະວ່າເຮົາເຊັດໄວ້ປະມານ 100 ເອງ. ຖ້າພະນັນໄດ້ເລີຍວ່າຮອບນີ້ກໍຈະອອກອັນເກົ່າ. ກໍຈະປະມານນີ້ ມັນກໍເອົາໄວ້ຫຼິ້ນກັບລູກຄ້າໃນໜ້າຮ້ານ ແລ້ວກໍປະມານນີ້ວ່າໄປ ເພີ່ມສີສັນໃຫ້ຮ້ານ. ລອງໄປໃຊ້ເບິ່ງເດີ. ໂອເຄ ສະບາຍດີ.